ເຕົ້າມາເບິ່ງ 50 ປີອີກຄັ້ງໜຶ່ງເນາະ. ເບິ່ງແດ່ ຄົນມາເບິ່ງດອກໄມ້ໄຟ ການຈູດດອກໄມ້ໄຟ. ເບິ່ງຄວາມງາມຂອງການຈູດດອກໄມ້ໄຟທ່າມກາງຊຸມຊົນ. ງົດງາມອີ່ຫຼີ ງົດງາມຈາກການຕາຍອີ່ຫຼີ ສົມກັບ 50 ປີ ວັນຊາດທີ 2 ທັນວາ. ໃຫຍ່ອະລັງການ ອະລັງການງານສ້າງ. ທ່າມກາງຝູງຊົນ ຜູ້ຄົນຄັບຄາໜາແໜ້ນສອງຟາກທາງ ຕົບມືໂຫ່ຮ້ອງຊົມເຊີຍວັນຊາດທີ 2 ທັນວາ ຂຶ້ນໄປອີກແລ້ວຊຸດໜຶ່ງ. ເບິ່ງຜູ້ຄົນມາຊົມການຈູດດອກໄມ້ໄຟ ສະຫຼອງວັນຊາດທີ 2 ທັນວາ. ນ້ຳໃຈວັນຊາດທີ 2 ທັນວາໝັ້ນຍືນ ປະເທດຊາດຂອງພວກເຮົາເດີນທາງມາຮອດນີ້ໄດ້ 50 ປີແລ້ວ. 50 ປີ ເປັນ 50 ປີທີ່ບໍ່ທຳມະດາ ຜ່ານຜ່າພາຍຸລົມແດງ ແຕ່ກໍຜ່ານມາໄດ້ ແລະກໍມີການພັດທະນາສ້າງສາໃຫ້ຈະເລີນຮຸ່ງເຮືອງພາຍໃຕ້ການນຳພາຂອງພັກ. ງົດງາມອີ່ຫຼີ ດອກໄມ້ໄຟຈູດຂຶ້ນເພື່ອສະເຫຼີມສະຫຼອງວັນຊາດ. ເອີ້ນວ່າຈູດຢູ່ສອງເບື້ອງຂອງສະໜາມຫຼວງເລີຍມື້ນີ້. ອັນນີ້ແມ່ນຜູ້ຄົນເນາະ ມາຊົມ ຈັບກ້ອງໂທລະສັບຂຶ້ນມາບັນທຶກພາບ ແຕ່ລະຄົນກໍໄດ້ ບໍ່ໄດ້ຢຸດຢູ່ລະ. ນີ້ບັນຍາກາດສົດໆ ຢູ່ທີ່ສະໜາມຫຼວງ ບັນທຶກພາບໃຫ້ທ່ານໄດ້ຮັບຊົມ. ຈະຂໍຢຸດການບັນທຶກໄວ້ພຽງເທົ່ານີ້ສາກ່ອນ. ນ້ຳໃຈວັນຊາດ 2 ທັນວາໝັ້ນຍືນ ລາໄປກ່ອນ ສະບາຍດີ.